ຍັງບໍ່ ມາຂໍພອນພີ່ນ້ອງ ມາຂໍພອນໃຫ້ຍອດວິວຢູທູບຫຼາຍໆ. ໄປ ສາທຸເລາະວັດປ່າຖ້ຳຂຽນ. ສະບາຍດີ ກັບທັກທາຍສະບາຍດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນ. ມື້ນີ້ກະພາສາວສຸກມາວັດປ່າຖ້ຳເຈຍພີ່ນ້ອງ ມາຂໍພອນ. ຫາກະມາຮອດນີ້ພີ່ນ້ອງ ຍັງບໍ່ທັນໄດ້ຈູດທູບຈູດຫຍັງເລີຍພີ່ນ້ອງ. ມາຂໍພອນ ຕອນນີ້ຢູທູບບ່າວຕ້ອມກະສິ້ນເດືອນແລ້ວ ຍັງບໍ່ໄດ້ຮັບເງິນເລີຍພີ່ນ້ອງເນາະ. ບໍ່ຮູ້ວ່າມັນເປັນນຳຫຍັງ ຍັງບໍ່ທັນໄດ້ກອກພາສີບໍ່ ຫຼືວ່າບໍ່ໄດ້ໃສ່ເລກບັນຊີບໍ່ເນາະ ພີ່ນ້ອງເນາະ. ເພາະວ່າຕອນເຮັດກະລອງຜິດລອງຖືກໄປ ບໍ່ຮູ້ວ່າເປັນແນວໃດ ແຕ່ລໍວ່າເງິນ ມື້ນີ້ກະວັນທີ 20 ປາຍແລ້ວ ຍັງບໍ່ເຫັນເງິນເຂົ້າ. ບໍ່ຮູ້ເຮັດຖືກຂັ້ນຕອນຫຼືບໍ່ເນາະ. ແມ່ນ ບໍ່ຮູ້ເຮັດຖືກຂັ້ນຕອນຫຼືບໍ່. ຈັ່ງໃດກະຝາກ FC ແນະນຳເດີພີ່ນ້ອງເນາະ ວ່າເຮັດຈັ່ງໃດ. ດຽວຊິລອງໄປໃສ່ເລກບັນຊີໃໝ່ລອງເບິ່ງ ເງິນມັນບໍ່ເຂົ້ານະພີ່ນ້ອງ ມັນເປັນນຳຫຍັງ. ເພາະວ່າເງິນມັນກະຄົບ 100 ຫຼຽນແລ້ວດອກພີ່ນ້ອງເນາະ. ເບິ່ງໃນຫຼັງບ້ານກະ ເບິ່ງໃນອັນນັ້ນກະ YouTube Studio ກະ ເພາະວ່າຮອດ 100 ຫຼຽນແລ້ວພີ່ນ້ອງ ແຕ່ວ່າເງິນພັດຍັງບໍ່ເຂົ້າບັນຊີ. ຜ່ານມາກາຍວັນທີ 21 ມາຫຼາຍມື້ແລ້ວ ມື້ນີ້ກະວັນທີເທົ່າໃດ 25 25. ຍັງບໍ່ເຄີຍໄດ້ຮັບເງິນຈັກເທື່ອ ສູ້ຊົນມາ ສູ້ຊົນມາ. ບາດນີ້ເງິນຮອດກຳນົດແລ້ວ ແຕ່ກະຍັງບໍ່ທັນໄດ້ຮັບເນາະ. ເງິນຮອດກຳນົດກະຍັງບໍ່ໄດ້ ໃຈຖອດເລີຍ ບ່າວຕ້ອມ ທໍ້ເລີຍພີ່ນ້ອງ. ຈັ່ງໃດກະລອງເບິ່ງ ເພາະວ່າເສຍດາຍຊ່ອງເນາະ. ເສຍດາຍຊ່ອງ ຢ້ານຊ່ອງເພິ່ນບໍ່ຜ່ານ. ຖ້າມັນບໍ່ໄດ້ກະຊິໄດ້ຈາວຂາຍໃຫ້ເຂົາ ແລ້ວກະຊິເຮັດບັນຊີໃໝ່ ເຮັດຊ່ອງໃໝ່ ເປີດເປັນຊ່ອງໃໝ່ ຊ່ອງຜູ້ສາທຸ ເພາະວ່າເປັນຊ່ອງທີ່ວ່າບ່າວຕ້ອມເຮັດຕອນນັ້ນກະ ແຕ່ດົນແລ້ວພີ່ນ້ອງເນາະ ຈັກກອກນັ້ນກອກນີ້ ບໍ່ຮູ້ວ່າຖືກຫຼືບໍ່ຖືກ. ໄປພີ່ນ້ອງ ຊິພາໄປຫາເລາະຂໍພອນເອົາຫຍັງ. ບ່າວຕ້ອມພັດມີໃຈມັກ ເຮັດມາພັດຊ່ອງພັດບໍ່ຜ່ານ ເພິ່ນກະເລີຍວ່າ ໂອ້ຍ ກຸ້ມໃຈພີ່ນ້ອງເອີຍ. ສະບາຍດີຫຼັງກ້ອງເດີພໍ່ແມ່ພີ່ນ້ອງ. ມາວັດຖ້ຳເຈຍຕອນນີ້ນະ ປ້າ ຄັກຂະໜາດເລີຍ ເພິ່ນປູກຜັກປູກຫຍັງໃສ່ກະເຂ່ງພີ່ນ້ອງ ຂຽວງາມຂະໜາດເລີຍ. ປູກໝົດນີ້ແຫຼະ ຂໍໝົດນີ້. ສາມດອກກໍພໍແລ້ວ. ແລ້ວເຮົາຍັງຊິໄປໄຕ້ໝ່ອງພຸ້ນອີກເດ້. ຄົນຫຼາຍເດ້ພີ່ນ້ອງມື້ນີ້ນະ ເພາະວ່າເປັນວັນສິນນ້ອຍເນາະ ວັນພະນ້ອຍ ວັນພະຄົນກະມາຫຼາຍກວ່າມື້ທຳມະດາ ມາຂໍພອນໃຫ້ສະບາຍອົກສະບາຍໃຈ ທີ່ເພິ່ງທາງໃຈພີ່ນ້ອງ. ຄົນຫຼາຍຫາ ຄົນກຳລັງໄປເກືອນົກເກືອປາ. ບ່າວຕ້ອມກໍແນະນຳພີ່ນ້ອງ FC ແດ່ວ່າຖ້ຳເຈຍໄປທາງໃດ ບາງເທື່ອເພິ່ນມາທ່ຽວລາວ ເພິ່ນຢາກມາ ແມ່ນ ຂໍໂຊກຂໍພອນ. ມາລາວກໍຖືວ່າມາໄດ້ພີ່ນ້ອງເນາະ ຂ້າມມາທາງສະຫວັນນະເຂດກໍຖືວ່າມາ ຈັກທາງຊິບອກ ໄປ ຫຼາຍທາງເນາະ. ອອກມາທາງໃດກໍໄດ້ພີ່ນ້ອງເນາະ ອອກມາທາງເຊໂນກໍອອກມາທາງນາຊາຍພີ້ກໍໄດ້ ລັດມາທາງນີ້ ຫຼືວ່າລັດມາທາງສະຫວັນພີ້ກໍໄດ້ ກ້ອງຂົວພີ້ກໍໄດ້. ຂ້າມຂົວ ຫຼືວ່າຂ້າມສະພານມາກໍມາທາງກ້ອງຂົວເລີຍ. ຕ້ອງຂໍລາ. ໄປ ຂໍເລກມາ. ໃຫ້ສາວສຸກບາດ ສາວສຸກຈູດ. ແມ່ນ ນີ້ເຂົາເຈົ້າມາຂໍໂຊກຫຼາຍໆ ນີ້ ຢູ່ນີ້ ນ້ຳແດງເຫັນວ່າເຕັມເລີຍ. ໂອ້ ເຮົາກໍລືມຊື້ນ້ຳແດງເນາະ ຈອງນ້ອຍ. ມີບ່ອນຈູດ. ບ່າວຕ້ອມຊິພາໄປເບິ່ງມະເຂືອໃຫຍ່ ທີ່ນ້ອງນ້ອຍເພິ່ນເຄີຍປູກແຕ່ບໍ່ເປັນຫັ້ນບໍ? ມາຕອນນັ້ນຍັງບໍ່ເຫັນນະ. ເອີ ຄັກຂະໜາດເລີຍ ມະເຂືອໜ່ວຍລະກິໂລ. ນີ້ໜ່ວຍນີ້ໃຫຍ່ແຮງ ພີ່ນ້ອງເບິ່ງ. ປ້າ ໃຫຍ່ສ່ຳໝາກຫຍັງອັນນີ້? ໃຫຍ່ກວ່າໝາກແອັບເປິ້ນອີກ. ມະເຂືອຍາວໂຕນີ້ ໃຫຍ່ສ່ຳສອງກຳປັ້ນບ່າວຕ້ອມພຸ້ນໃດ໋ ມະເຂືອນີ້. ແລ້ວກໍມີດອກກຸຫຼາບ ມາແຕ່ກີ້ບໍ່ມີເນາະ. ຄັກພີ່ນ້ອງ ບ່າວຕ້ອມທຽບເບິ່ງດູມະເຂືອ ສອງກຳປັ້ນພຸ້ນ. ວ້າຍ ໂບ້ ມະເຂືອໃຫຍ່ກວ່າອີກ ມະເຂືອໃຫຍ່ ໃຫຍ່ກວ່າມືບ່າວຕ້ອມສອງກຳປັ້ນ. ແມ່ນ ນີ້ເດ້ ຢູ່ນີ້ກໍເປັນ ສາມໜ່ວຍ. ຄັກເນາະ ມາຮອບນີ້ຮູ້ສຶກວ່າສົດຊື່ນຄັກ. ມີດອກໄມ້ ມາທຳເຈຍ ໄປຕີກອງໃຫຍ່ ໄປຕີຄ້ອງໃຫຍ່. ໄປ ພາໄປເບິ່ງເຕົາໃຫຍ່. ເຕົາທອງຄຳ ຄິດວ່າເຕົາເປັນຊະ ບ່າວຕ້ອມວ່າຊິພາມາເບິ່ງເຕົາ ຮູບປັ້ນເຕົາ. ງາມເນາະ. ພະຍາເຕົ່າ ພະຍາເຕົ່າທອງຄຳ. ໂອ້ ໄກ່ກໍຫຼາຍເດ້ນີ້. ໂອ້ ມີລູກເຕົ້າອີກ. ພໍ່ເຕົ້າ ຄືແມ່ເຕົ້າ ລູກເຕົ້າ. ອໍ ໃຫ້ເຮັງບໍ່ຕ້ອມເດີ ໃຫ້ບໍ່ຕ້ອມຖືກລາງວັນທີໜຶ່ງເດີພີ່ນ້ອງ. ບໍ່ຕ້ອມຊິຈັດລອດຕະລີ ເພິ່ນວ່າຊິຊື້ນຳສາວສຸກໃບໜຶ່ງ ຊິເອົາໂຕໃດຍັງເລືອກບໍ່ຖືກ. ດຽວເມືອກ່ອນຈັ່ງຊິເລືອກພີ່ນ້ອງ. ເຕົ້າ ບໍ່ຕ້ອມມາຂໍໂຊກນຳເຕົ້າ ເພິ່ນຢາກຊື້ລອດຕະລີນຳສາວສຸກ. ແມ່ນ ແຕ່ວ່າຍັງບໍ່ໄດ້ໂຕເດັດ. ບໍ່ຕ້ອມຖືກລອດຕະລີເດີ ບໍ່ຕ້ອມຊິມາມອບລ້ານບາດໂລດ. ຖືກລາງວັນ 6 ລ້ານບາດ ຊິມາມອບລ້ານບາດ ບໍ່ຕ້ອມເພິ່ນວ່າ. ສຳລັບຄລິບນີ້ກໍປະມານນີ້ເດີພີ່ນ້ອງເນາະ ສັ້ນໆ ໄກ່ກັນ ຈັ່ງໃດກໍບໍ່ຕ້ອມຂໍໂຕກັບກ່ອນພີ່ນ້ອງ. ຈັ່ງໃດກໍຂໍພີ່ນ້ອງກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບໍ່ຕ້ອມເຮັດຄລິບຕໍ່ໄປ.